ສ່ວນ, ຜູ້ຄ້າຂາຍອອນລາຍຕ້ອງໄດ້ຂຶ້ນທະບຽນວິສາຫະກິດ ແລະ ຂໍອະນຸຍາດດຳເນີນທຸລະກິດ, ຖ້າບໍ່ປະຕິບັດຈະຖືກປັບໃໝ 1 ລ້ານກີບ ຫາ 10 ລ້ານກີບ. ວັນທີ 3 ກໍລະກົດ 2026 ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ອອກແຈ້ງການໃຫ້ເອົາໃຈໃສ່ໃນການຊື້ຂາຍສິນຄ້າ ແລະ ຊົມໃຊ້ການບໍລິການຜ່ານທາງເອເລັກໂຕຣນິກ. ການຄ້າທາງເອເລັກໂຕຣນິກແມ່ນການຊື້ຂາຍ, ການແລກປ່ຽນສິນຄ້າ ຫຼື ການບໍລິການລະຫວ່າງຜູ້ຄ້າ ແລະ ລູກຄ້າ ໂດຍນຳໃຊ້ຊ່ອງທາງເອເລັກໂຕຣນິກ ເຮັດໃຫ້ມີຄວາມສະດວກວ່ອງໄວ. ຄຽງຄູ່ກັນນັ້ນກໍມີປາກົດການຫຍໍ້ທໍ້ຫຼາຍດ້ານ ເຮັດໃຫ້ຜູ້ຊົມໃຊ້ອັບປະໂຫຍດຕໍ່ການບໍລິການດັ່ງກ່າວ. ດັ່ງນັ້ນ, ເພື່ອເປັນການຕິດຕາມກວດກາ, ຮັບປະກັນຜົນປະໂຫຍດ ແລະ ຄວາມປອດໄພຂອງຜູ້ຊົມໃຊ້ພາຍໃນນະຄອນຫຼວງວຽງຈັນ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງບັນດາຜູ້ຜະລິດ, ບໍລິສັດນຳເຂົ້າ, ຜູ້ຂາຍຍົກ, ຕົວແທນຈຳໜ່າຍ, ຜູ້ຂາຍຍ່ອຍ ແລະ ຜູ້ຊົມໃຊ້ຊາບທົ່ວເຖິງກັນ. ເນື້ອໃນຂອງແຈ້ງການຄື: ໜຶ່ງ, ບຸກຄົນ ຫຼື ນິຕິບຸກຄົນທີ່ມີຈຸດປະສົງດຳເນີນທຸລະກິດກ່ຽວກັບການຄ້າທາງເອເລັກໂຕຣນິກ ຕ້ອງໄດ້ຂຶ້ນທະບຽນວິສາຫະກິດ ແລະ ຂໍອະນຸຍາດດຳເນີນທຸລະກິດຈາກກົມການຄ້າພາຍໃນ, ກະຊວງອຸດສາຫະກຳ ແລະ ການຄ້າໃຫ້ຖືກຕ້ອງຕາມລະບຽບກົດໝາຍ. ສອງ, ຜູ້ດຳເນີນທຸລະກິດການຄ້າທາງເອເລັກໂຕຣນິກ ຕ້ອງສະໜອງຂໍ້ມູນຂ່າວສານໃຫ້ຊັດເຈນ ແລະ ຖືກຕ້ອງຕາມຄວາມເປັນຈິງ, ໂຄສະນາສິນຄ້າເປັນເງິນກີບ, ຕິດສະຫຼາກສິນຄ້າເປັນພາສາລາວກ່ອນການຈຳໜ່າຍ, ພ້ອມທັງຮັບປະກັນຄຸນນະພາບ, ມາດຕະຖານຂອງສິນຄ້າ ແລະ ການບໍລິການຂອງຕົນ. ສາມ, ຫ້າມຜູ້ດຳເນີນທຸລະກິດການຄ້າທາງເອເລັກໂຕຣນິກ ໂຄສະນາຊວນເຊື່ອໃນຮູບແບບທຸລະກິດຕ່ອງໂສ້, ຮູບແບບທຸລະກິດການລະດົມທຶນ ກ່ອນໄດ້ຮັບອະນຸຍາດຈາກຂະແໜງການທີ່ກ່ຽວຂ້ອງຢ່າງເດັດຂາດ. ສີ່, ໃຫ້ຜູ້ຊົມໃຊ້, ປະຊາຊົນບັນດາເຜົ່າ, ພະນັກງານ, ທະຫານ, ຕຳຫຼວດ ມີສະຕິໃນການສົ່ງຊື້ສິນຄ້າ ແລະ ການບໍລິການຜ່ານທາງເອເລັກໂຕຣນິກ, ເລືອກຊື້ສິນຄ້າ ແລະ ບໍລິການນຳຫົວໜ່ວຍທຸລະກິດການຄ້າທາງເອເລັກໂຕຣນິກທີ່ໄດ້ຮັບອະນຸຍາດຖືກຕ້ອງຕາມກົດໝາຍ. ຫ້າ, ມອບໃຫ້ຂະແໜງການຄ້າພາຍໃນ, ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ປະສານສົມທົບກັບຂະແໜງການທີ່ກ່ຽວຂ້ອງ, ນຳເອົາເນື້ອໃນແຈ້ງການສະບັບນີ້ໄປໂຄສະນາເຜີຍແຜ່ໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ທີ່ເຄື່ອນໄຫວຢູ່ນະຄອນຫຼວງວຽງຈັນໃຫ້ຮັບຊາບຢ່າງກວ້າງຂວາງ. ຫົກ, ມອບໃຫ້ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ພິຈາລະນາແກ້ໄຂຄຳຮ້ອງທຸກຂອງຜູ້ຊົມໃຊ້ທີ່ໄດ້ຮັບຄວາມອັບປະໂຫຍດກ່ຽວກັບການບໍລິໂພກສິນຄ້າ ແລະ ການບໍລິການທາງເອເລັກໂຕຣນິກ ທີ່ມີມູນຄ່າຕ່ຳກວ່າ 100 ລ້ານກີບລົງມາ. ເຈັດ, ໃນກໍລະນີຜູ້ຜະລິດ, ຜູ້ນຳເຂົ້າ, ຜູ້ຂາຍຍົກ, ຕົວແທນຈຳໜ່າຍ, ຜູ້ຂາຍຍ່ອຍ ທີ່ດຳເນີນທຸລະກິດກ່ຽວກັບການຄ້າທາງເອເລັກໂຕຣນິກ ທີ່ບໍ່ຂຶ້ນທະບຽນຕາມທີ່ໄດ້ລະບຸໄວ້ໃນຂໍ້ທີ 1 ຂອງແຈ້ງການສະບັບນີ້, ເຈົ້າໜ້າທີ່ປົກປ້ອງຜູ້ຊົມໃຊ້ຈະປະຕິບັດມາດຕະການກ່າວເຕືອນ, ສຶກສາອົບຮົມ, ປັບໃໝໃນແຕ່ລະກໍລະນີ ເລີ່ມແຕ່ 1 ລ້ານກີບ ຫາ 10 ລ້ານກີບ. ແປດ, ແຈ້ງການສະບັບນີ້ປ່ຽນແທນແຈ້ງການສະບັບເລກທີ 0576/ພອຄ ນວ ຄພນ ລົງວັນທີ 12 ເມສາ 2023. ແຈ້ງການສະບັບນີ້ມີຜົນສັກສິດນັບແຕ່ມື້ລົງລາຍເຊັນເປັນຕົ້ນໄປ.